ທ່ານຜູ້ຊົມ ແລະ ກັບເຂົ້າມາສູ່ໃນໄລຍະທີສອງຂອງທາງລາຍການ, ເຊິ່ງເປັນໄລຍະສົນທະນະທຳ ແລະ ສຳລັບອາທິດນີ້ພວກເຮົາກໍຖືວ່າໄດ້ຮັບກຽດຈາກທາງຍາດຕິທຳທ່ານໜຶ່ງ ທີ່ວ່າເພິ່ນຈະໄດ້ມາແຊປະສົບການໃນການປະຕິບັດທຳ ແລະ ສຶກສາທຳມະຈາກສະຖານທີ່ຕ່າງໆ. ສຳລັບມື້ນີ້ເອງ ທາງລາຍການຂອງພວກເຮົາຈະເຊີນບັນດາທ່ານໄປຕິດຕາມຮັບຊົມພ້ອມໆກັນ. ສະບາຍດີ. ສະບາຍດີ. ສະບາຍດີທ່ານຜູ້ຊົມທຸກທ່ານ. ສະບາຍດີອີກເທື່ອໜຶ່ງເນາະ, ກໍຖືວ່າມື້ນີ້ເປັນນິມິດໝາຍທີ່ດີ ແລະ ກໍມີຄວາມສຳຄັນໃນທາງດ້ານການສົນທະນາທຳກັນໃນມື້ນີ້. ກ່ອນອື່ນຢາກໃຫ້ທ່ານແນະນຳຊື່ສຽງຮຽງນາມໃຫ້ກັບທ່ານຜູ້ຊົມໄດ້ຮູ້ກັນ, ຂໍເຊີນ. ໂດຍ, ຂ້ານ້ອຍຊື່ນາງ ສີມອນ ແກ້ວວົງເພັດ ມາຈາກແຂວງຫຼວງນ້ຳທາ. ເຈົ້າ. ກໍຖືວ່າສັນຍະລັກ ຫຼືວ່າພາສາທ້ອງຖິ່ນເລີຍບັນດາທ່ານເນາະ, ກໍຖືວ່າເປັນຄັ້ງທຳອິດທີ່ວ່າພວກເຮົາໄດ້ມາພົບກັນໃນອາທິດນີ້. ກ່ອນອື່ນ, ກ່ອນທີ່ວ່າເຮົາຊິເຂົ້າໄປສູ່ໃນຫົວຂໍ້ຕ່າງໆ, ຢາກຖາມວ່າທາງທ່ານເອງເນາະ ທີ່ວ່າໄດ້ເຂົ້າມາສຶກສາກ່ຽວກັບທາງດ້ານພະພຸດທະສາສະໜາ ໂດຍສະເພາະທຳມະ, ຢາກໃຫ້ທ່ານໄດ້ເລົ່າປະສົບການຕັ້ງແຕ່ເມື່ອກ່ອນຈົນຮອດປັດຈຸບັນ, ໂດຍສະເພາະໃນການສຶກສາທຳມະຂອງພວກເຮົານີ້ ມີຄວາມແຕກຕ່າງກັນຄືແນວໃດໃນການດຳລົງຊີວິດ? ໂດຍ. ໂດຍເນາະ, ມື້ນີ້ຂ້ານ້ອຍກໍຮູ້ສຶກພູມໃຈຫຼາຍເນາະ ທີ່ໄດ້ມີໂອກາດມາຮ່ວມກັບລາຍການຂອງແມ່ພູນດີນີ້ເນາະ. ເຈົ້າ. ກໍຖືວ່າການທຳມະນີ້ເປັນສິ່ງທີ່ດີຫຼາຍເນາະ. ຂ້ານ້ອຍເປັນຊາວພຸດຢູ່ແລ້ວເນາະ, ສາສະໜາພຸດຢູ່ແລ້ວ, ແລ້ວກໍເລີ່ມເຂົ້າວັດຕັ້ງແຕ່ອາຍຸ 5 ປີເນາະ, ເຊິ່ງເປັນປະເພນີອັນດີງາມຂອງຊາວລາວເຮົາຢູ່ແລ້ວເນາະ. ເຈົ້າ. ແຕ່ບໍ່ໄດ້ລົງເລິກໃນການສຶກສາທຳມະທີ່ແທ້ຈິງ. ເຈົ້າ. ເມື່ອກ່ອນກໍຄືໃນການດຳລົງຊີວິດເນາະ, ບໍ່ວ່າຢູ່ກັບຄອບຄົວ ຫຼືວ່າບໍ່ວ່າການເຮັດທຸລະກິດ ກໍຈະມີການໃຊ້ອາລົມ, ການຄວບຄຸມສິ່ງຕ່າງໆບໍ່ໄດ້. ໃນເມື່ອເຂົ້າມາສຶກສາທຳມະນີ້ແລ້ວ ກໍຖືວ່າມີຫຼາຍສິ່ງຫຼາຍຢ່າງທີ່ມີຄວາມແຕກຕ່າງ ທີ່ເຫັນໄດ້ວ່າ ຢ່າງເຊັ່ນວ່າ ເມື່ອກ່ອນເນາະ ການເຂົ້າວັດທຳບຸນກໍຖືວ່າຈະເປັນການວອນຂໍເນາະ, ເຈົ້າ ກາບໄຫວ້ ແລ້ວກໍວອນຂໍກັບຄືນຫັ້ນນະ. ແລ້ວປັດຈຸບັນນີ້ສາມາດ ຫຼັງຈາກມາສຶກສາແລ້ວນີ້ ເຮັດໃຫ້ຮູ້ວ່າທາງສຳມາສຳພຸດທະເຈົ້າຫັ້ນ ເພິ່ນຫັ້ນຕັດໄວ້ວ່າ ເພິ່ນຢາກໃຫ້ເຮົາເດີນຕາມເພິ່ນ ແລ້ວກໍປະຕິບັດຕົນທີ່ແທ້ຈິງ, ເຊິ່ງບໍ່ແມ່ນພຽງກາບໄຫວ້ວອນຂໍກັບຄືນ. ເຊິ່ງການໃຫ້ກໍຄືການຕັດຫັ້ນນະເນາະ, ຕັດຄວາມຕະໜີ່ຂີ້ໜຽວ. ເຈົ້າ. ຫັ້ນນະ. ໂດຍ ແລ້ວກໍເມື່ອໄດ້ສຶກສາຢ່າງແທ້ຈິງແລ້ວ ກໍຖືວ່າເຮັດໃຫ້ການດຳລົງຊີວິດນີ້ດີຂຶ້ນຫຼາຍດ້ານ. ຢ່າງເຊັ່ນວ່າຢູ່ໃນຄອບຄົວນະ, ປົກກະຕິອັນລູກເຮົາດື້ຊີ້ ເຮົາຈະຄວບຄຸມອາລົມບໍ່ໄດ້, ອາດຈະຮ້າຍໃຫ້ລູກ ຫຼືວ່າເປັນການສອນລູກທີ່ຜິດວິທີເນາະ. ຢ່າງເຊັ່ນວ່າ ເຮົາຢາກໃຫ້ລູກເປັນແບບນີ້ແບບນັ້ນ, ຢາກໃຫ້ຄອບຄົວເຮົາດີຂຶ້ນ, ແຕ່ສຸດທ້າຍລູກບໍ່ໄດ້ຕ້ອງການແບບນັ້ນ, ກໍຄືເປັນການຮ້າຍ ເຊິ່ງຄວບຄຸມອາລົມບໍ່ໄດ້ຫັ້ນນະ. ໂດຍສະເພາະກໍແມ່ນຄວາມຕ້ອງການຂອງເຮົາຫຼາຍກວ່າບໍ່? ໂດຍ ນັ້ນແຫຼະ, ເຮົາຕ້ອງການ ເຈົ້າ ຢາກໃຫ້ລູກຮຽນແບບນີ້ເດີ, ຢາກໃຫ້ລູກເປັນຄົນດີແບບນີ້, ບໍ່ໃຫ້ຫຼິ້ນໂທລະສັບເດີ ແບບນັ້ນນະ. ເຈົ້າ. ແຕ່ເປັນສິ່ງຫຼາຍຢ່າງທີ່ມັນບໍ່ສາມາດປັບເຂົ້າສະພາບຄອບຄົວໄດ້ເນາະ. ແຕ່ວ່າຄັນເຮົາຊິເວົ້າໝ່ອງເບິດ ຄືໃນເມື່ອກ່ອນນີ້ ເຮົາຊິເປັນຄົນທີ່ວ່າອາລົມຮ້ອນບໍ່? ໂດຍ ເປັນຄົນທີ່ອາລົມຮ້ອນ. ຫຼັງຈາກໄດ້ເຂົ້າມາສຶກສາທຳທີ່ແທ້ຈິງແລ້ວ ກໍເຮັດໃຫ້ເຮົາເກີດສະຕິເນາະ, ປັນຍາໃນການດຳລົງຊີວິດເນາະ ແລະ ມີການທີ່ສອນລູກທີ່ຖືກວິທີຂຶ້ນເນາະ, ວິທີການສອນລູກ ຫຼືວ່າການຄວບຄຸມອາລົມກໍຈະໄດ້ດີຂຶ້ນ. ເຈົ້າ. ເນາະ ແລະ ສາມາດຄຽງຄູ່ກັນກັບການດຳລົງຊີວິດ ຫຼືວ່າການເຮັດທຸລະກິດໄດ້ເລີຍເນາະ, ເຮັດໃຫ້ມີສະຕິຂຶ້ນ ແລ້ວກໍການງານຕ່າງໆ ມັນກໍຈະລາບລື່ນຂຶ້ນນະ. ເຈົ້າ. ເຈົ້າ. ຢາກຈະລົງເລິກໃນການຖາມທ່ານອີກຄັ້ງໜຶ່ງເນາະ, ກໍຄືກ່ຽວກັບຄຳຖາມກ່ຽວກັບບັນດາທ່ານ, ໂດຍສະເພາະທ່ານທີ່ໄດ້ເວົ້າເລື່ອງກ່ຽວກັບວ່າເຮົາໄດ້ສຶກສາທຳມະ ເຮັດໃຫ້ເຮົານີ້ມີສະຕິໃນການດຳລົງຊີວິດຫຼາຍຂຶ້ນ ແລ້ວກໍເຮົາກໍຍັງສາມາດທີ່ຈະສັ່ງສອນລູກໄປໃນທາງທີ່ຖືກຕ້ອງໄດ້. ແລ້ວບາດນີ້ກ່ຽວກັບທາງດ້ານທຸລະກິດ, ຖ້າເຮົາສຶກສາທຳມະ ແລ້ວເຮົາປະກອບທຸລະກິດ ຫຼືເຮົາເຮັດທຸລະກິດການງານຈັ່ງຊີ້ນະ ມີຜົນກະທົບດ້ານໃດແດ່? ບໍ່ມີຜົນກະທົບເລີຍ. ເຈົ້າ. ກັບດ້ານກໍຄືເຮັດໃຫ້ເຮົາດີຂຶ້ນເນາະ, ຖືວ່າທຸລະກິດລາບລື່ນ, ຮຸ່ງເຮືອງຈະເລີນຂຶ້ນ, ເນື່ອງຈາກວ່າການໃຊ້ຊີວິດເຮົາ ເຮົາມີສະຕິເນາະ ແລ້ວກະການທີ່ປະຕິບັດທຳນີ້ ຈະມີການນັ່ງສະມາທິນຳ ແລະ ເຮັດໃຫ້ຈິດໃຈເຮົາເຢັນລົງ. ໃນເມື່ອເຮົາມີສະຕິ ແລ້ວກໍຈະເກີດປັນຍາ. ເຈົ້າ. ສະນັ້ນໃນການແກ້ໄຂບັນຫາຕ່າງໆ ກໍຈະແກ້ໄຂໄດ້ດີຂຶ້ນ. ເຈົ້າ. ເຈົ້າ. ກ່ອນຈະໄປຄຳຖາມຕໍ່ໆໄປ ຂໍຖາມທ່ານອີກເທື່ອໜຶ່ງເນາະ, ໃນເມື່ອທ່ານປະກອບອາຊີບເປັນທາງດ້ານທຸລະກິດແລ້ວ ແລ້ວກໍຍັງເປັນແມ່ເຮືອນແມ່ຊານເນາະ, ມີຄວາມຍາກງ່າຍຫຼາຍບໍ່ ທີ່ວ່າເຮົາຈະແບ່ງເວລາຈາກການເບິ່ງແຍງລູກ, ເບິ່ງແຍງຄອບຄົວ, ເບິ່ງແຍງກ່ຽວກັບທຸລະກິດຂອງເຮົາ, ແບ່ງເວລາເຫຼົ່ານັ້ນມາສຶກສາທຳມະນີ້ ມີຄວາມຍາກງ່າຍແນວໃດ ແລະ ທ່ານມີວິທີແບບໃດແດ່? ໂດຍ ເຊິ່ງໃນການປະຕິບັດນະ ເຈົ້າ ໃນການສຶກສາທຳຄຽງຄູ່ກັນໄປກັບການດູແລຄອບຄົວ ເຈົ້າ ລວມທັງການເຮັດທຸລະກິດ ເຈົ້າ ນີ້ ເຊິ່ງບໍ່ມີຜົນກະທົບໃດໆເລີຍ ເຈົ້າ ເນາະ, ສາມາດປະຕິບັດຄຽງຄູ່ກັນໄດ້ເລີຍ. ເຊິ່ງການແບ່ງເວລາກໍຄື ໃນເມື່ອເຮົາສຶກສາທຳ ເຮົາຮູ້ແລ້ວເນາະ ເຮົາສາມາດແຍກແຍະເວລາໄດ້ເລີຍ ເຈົ້າ ເນາະ ແລະ ວ່າເວລາໃດເຮົາຈະມີວິທີການທີ່ສອນລູກນະ ແລະ ການເຮັດທຸລະກິດກໍຈະມີການແບ່ງເວລາ ແລ້ວໃນໜຶ່ງມື້ເນາະ 24 ຊົ່ວໂມງ ແນ່ນອນວ່າສຳມາສຳພຸດທະເຈົ້າເພິ່ນບໍ່ໃຫ້ເຮົາໃຊ້ເວລາຫຼາຍ. ເຈົ້າ. ເຮົາສາມາດໃຊ້ເວລາຕອນທີ່ພັກຜ່ອນ ຫຼືວ່າຕອນທີ່ຕື່ນແຕ່ເຊົ້າເນາະ, ຕື່ນແຕ່ເຊົ້າ ເຈົ້າ ເຮົາກໍສາມາດສະມາທິ ຫຼືວ່າສາມາດສຶກສາທຳໄດ້ ແລ້ວກໍເມື່ອຮອດໂມງມາ ເຮົາກໍຈັດການຄອບຄົວໄດ້ເລີຍ. ເຈົ້າ. ແລະກໍຈັດແຈງທຸລະກິດຕ່າງໆໄດ້ເລີຍ ຖືວ່າສາມາດຄຽງຄູ່ໄປໄດ້ເຈົ້າ. ກະເຮົາກໍຕ້ອງແບ່ງເວລາເອົາຫັ້ນແຫຼະເນາະ, ບໍ່ວ່າຈະເປັນພາກເຊົ້າ ຫຼືອາດຈະແບບຢູ່ໃນໄລຍະທີ່ວ່າເຮົາວ່າງຈາກການເຮັດວຽກມາ ເຮົາກໍຈະມີການຟັງເທດຟັງທຳ ປະຕິບັດທຳ. ນອກເໜືອຈາກນັ້ນ ເຮົາຍັງສາມາດປະຕິບັດຢູ່ວັດ ປະຕິບັດຢູ່ເຮືອນໄດ້ ຄືດັ່ງທ່ານໄດ້ຍົກຂຶ້ນມາໃຫ້ກັບທ່ານຜູ້ຊົມໄດ້ຮູ້ ແລະກໍໄດ້ເຂົ້າໃຈ. ແລະຢູ່ໃນໄລຍະທີ່ວ່າເຮົາໄປສຶກສາທຳມະ ຢາກຖາມທາງທ່ານວ່າ ເວລາເຮົາໄປສຶກສາທຳມະ ເມື່ອກ່ອນເຮົາບໍ່ຮູ້ກ່ຽວກັບສິນຫ້າ ແຕ່ປັດຈຸບັນນີ້ເຮົາຮູ້ແລ້ວ ເຮົາມີວິທີຮັບມື ເຮົາມີວິທີປ່ຽນແປງຊີວິດເຮົາໄປໃນທາງດ້ານໃດແດ່? ໂດຍ ໃນຄຳວ່າສິນຫ້າເນາະ ເຈົ້າ ຖືວ່າເປັນຂໍ້ທີ່ມີຄວາມສຳຄັນຫຼາຍ ເຈົ້າ ຕໍ່ພຸດທະສາສະໜາເນາະ. ກໍຄືກ່ອນທີ່ບໍ່ສຶກສາທຳນີ້ ສິນໃນຫ້າຂໍ້ນີ້ຖືວ່າຂ້ານ້ອຍນີ້ຜິດໝົດທຸກຂໍ້ເນາະ ແລະ ເຈົ້າ ໂດຍສະເພາະຂໍ້ທີໜຶ່ງຊີ້ຈ້າ ແລ້ວເລີ່ມມາສຶກສາທຳ ຂ້ານ້ອຍກໍເລີຍວ່າເລີ່ມຈາກຂໍ້ທີໜຶ່ງນີ້ ເຖິງວ່າມັນຟັງງ່າຍເນາະ ແຕ່ວ່າການປະຕິບັດນີ້ກໍບໍ່ໄດ້ງ່າຍເລີຍ ກໍບໍ່ໄດ້ງ່າຍເນາະ ແຕ່ວ່າກໍບໍ່ໄດ້ຍາກຈົນເກີນໄປ. ແມ່ນໆ. ຂ້ານ້ອຍກໍເລີຍເລີ່ມເອົາສິນຂໍ້ແລກ ຂໍ້ທີໜຶ່ງ ຄືສິນລະເວັ້ນໃນການຂ້າເນາະ. ຂ້ານ້ອຍກໍຖືວ່າປັດຈຸບັນເຖິງວ່າບໍ່ປະຕິບັດໄດ້ 100 ແຕ່ກໍເກືອບ 80 ເປີເຊັນແລ້ວ. ເຈົ້າ. ກໍເຊິ່ງວ່າບໍ່ໄດ້ ແຕ່ກ່ອນເຖິງວ່າເຮົາຈະບໍ່ກິນເນື້ອສັດເນາະ ແຕ່ວ່າກໍຍັງມີການຂ້າມົດຂ້າແມງ. ປັດຈຸບັນນີ້ກໍໄດ້ຮູ້ເຖິງວ່າຈະບໍ່ມີຈິດຂອງເຮົານະ ຈະມີຈິດໃຈທີ່ມີຄວາມເມດຕາຂຶ້ນ ແລ້ວກໍບໍ່ມີການຂ້າເລີຍຫັ້ນນະ. ບໍ່ມີການຂ້າ ກໍຄືເຖິງວ່າຂ້ານ້ອຍແທ້ບໍ່ກິນເນື້ອສັດແລ້ວເນາະ ເຈົ້າ ແຕ່ວ່າເຖິງວ່າເຮົາຈະກິນ ແຕ່ເຮົາຈະບໍ່ຍຶດຫັ້ນນະ ເຈົ້າ ຈະບໍ່ຍຶດຕິດກັບສິ່ງເຫຼົ່ານັ້ນ. ກໍເລີ່ມຈາກສິນຂໍ້ໜຶ່ງນີ້ແຫຼະ ຄ່ອຍໆກ້າວ ຄ່ອຍໆກ້າວ ແລະໃນສິນຂໍ້ທີສີ່ຫັ້ນ ມັນກໍພອຍໄດ້ໄປໃນຕົວເນາະ ແລ້ວກໍເອີ້ນວ່າທຳມະ ກໍຄືທຳມະຊາດເນາະ ເຈົ້າ ທີ່ຢູ່ອ້ອມຂ້າງ ເຈົ້າ ໃນຕົວຂອງເຮົານັ້ນເອງ ກໍຄືການບຳເພັນທຳນີ້ເນາະ ການສຶກສາທຳນີ້ກໍເຊັ່ນດຽວກັນ. ເບື້ອງຕົ້ນນີ້ ເຮົາອາດຈະໄປປ່ຽນແປງຄົນອື່ນ ເຈົ້າ ວ່າຜູ້ນີ້ແບບນີ້ແບບນັ້ນ. ໃນເມື່ອເຂົ້າມາສຶກສາແລ້ວ ເຮົາຈະບໍ່ຕຳໜິຜູ້ທ່ານອື່ນເລີຍເນາະ ຈະຍ້ອນມອງສອງຕົນ ວ່າເຮົາເຮັດອັນໃດດີແລ້ວບໍ່ ເຮົາເຮັດແບບນີ້ຖືກບໍ່ຫັ້ນນະ. ກໍຈະເປັນການວ່າບຳເພັນ ກໍຄືອັນນັ້ນຕົວເອງເນາະ ຍ້ອນມາເບິ່ງຕົນເອງວ່າເຮົາມີສິ່ງໃດທີ່ເຮົາຍັງຜິດຢູ່ຫັ້ນນະ. ເຈົ້າ. ກໍມີແຕ່ປ່ຽນແປງຕົວເອງ. ໂດຍສະເພາະເຮົາກໍຕ້ອງໄດ້ນຳເອົາຫຼັກສິນຫ້າ ໂດຍ ມາເປັນເຄື່ອງວັດແທກ ໂຕເຮົາເອງກ່ອນເນາະ. ໂດຍ ຍາກບໍ່ ເວລາເຮົາໃນການປະຕິບັດສິນຫ້າ ທີ່ໃນເມື່ອກ່ອນ ຫຼັງຈາກທ່ານບໍ່ເຄີຍສຶກສາ ບໍ່ເຄີຍອີ່ຫຍັງ ມີແຕ່ເຮົາເຂົ້າວັດໄປທຳມະດາຕາມຮີດຄອງປະເພນີເຮົາຊື່ໆເນາະ ແມ່ນບໍ່? ໂດຍ ແລ້ວບັດນີ້ເຮົາຈົນໄດ້ມາສຶກສາເປັນຊີວິດຈິດໃຈເຮົາເລີຍກໍວ່າໄດ້ ກ່ຽວກັບພຸດທະສາສະໜາ. ຢາກຖາມທາງທ່ານວ່າ ຍາກບໍ່ໃນການສຶກສາໂຕນີ້ນະ? ເຊິ່ງໂດຍຂ້ານ້ອຍແລ້ວນີ້ບໍ່ໄດ້ຍາກເລີຍ ບໍ່ໄດ້ຍາກ ເຊິ່ງເປັນສາມາດຄຽງຄູ່ກັບຊີວິດປະຈຳວັນເຮົາໄດ້ເລີຍເນາະ. ມັນທຳມະຊາດ ມັນເປັນຄວາມຈິງທີ່ທຸກຄົນເຮົາຄວນສຶກສາ ຄວນຮຽນຮູ້. ຮຽນຮູ້ກໍຄືຮຽນຮູ້ອັນຕົວເຮົາເອງເນາະ. ຢ່າງເຊັ່ນວ່າຄົນອື່ນ ໄດ້ງ່າຍໆເລີຍ ເຈົ້າ ຄັນຄົນອື່ນເຮັດອັນໃດໃຫ້ເຮົາ ເຮັດຜິດໃຈເຮົາຊີ້ຊະ ເຮົາຈະຄິດເສຍວ່າ ອັນທ່ານອື່ນເຮັດກໍຄືເປັນກຳຂອງເພິ່ນ. ເຈົ້າ ແຕ່ວ່າສິ່ງທີ່ເຮົາຈະເຮັດຕໍ່ຄົນອື່ນ ໂຕນີ້ຄືເປັນການບຳເພັນ ເຈົ້າ ຫຼືວ່າການປັບປຸງປ່ຽນແປງຂອງນິໄສອັນຂອງຕົວເຮົາເອງ ເຈົ້າ ເນາະ. ອັນນີ້ເປັນຂໍ້ທີ່ສຳຄັນທີ່ຂ້ານ້ອຍເອົາມານຳໃຊ້ຊີ້ຊະ. ໂດຍ ຕ້ອງເລີ່ມຈາກໂຕເຮົາກ່ອນ ເລີ່ມຈາກຕົວເຮົາກ່ອນ ເພາະວ່າຄັນເວົ້າມ່ວນເບິດແຫຼະ ທາງທ່ານກ່າວມານີ້ຖືວ່າສົມກັບເປັນການສຶກສາທຳມະອີ່ຫຼີບັນດາທ່ານເນາະ. ກໍເນື່ອງຈາກວ່າ ເພາະກ່ອນວ່າເຮົາຊິສຶກສາທຳມະ ບາງທີນີ້ເວົ້າມ່ວນເບິດ ບາງທ່ານກໍຈະຄິດວ່າ ມີບັນຫາອີ່ຫຍັງບໍ່ຈຶ່ງຄ່ອຍເຂົ້າໄປສຶກສາທຳມະ? ທີ່ຈິງບໍ່ມີເນາະ ເຮົາສາມາດເຂົ້າໄປສຶກສາທຳມະໄດ້ ໂດຍທີ່ເຮົາຈະບໍ່ໄປຫວັງເອົາອີ່ຫຍັງ ເພາະຫວັງສິ່ງອັນດຽວກໍຄືຕ້ອງໃຫ້ເຮົານັ້ນຫຼຸດພົ້ນຈາກຄວາມທຸກທັງປວງ ໂດຍ ເນາະ. ໂດຍ ສະນັ້ນນີ້ແຫຼະ ທາງທ່ານນີ້ເພິ່ນກໍໄດ້ມາແຊປະສົບການ ໂດຍສະເພາະເພິ່ນກໍໄດ້ເຂົ້າໄປສຶກສາ ເຂົ້າໄປຟັງເທດຟັງທຳ ຈົນໄດ້ກາຍເປັນວ່າໄດ້ເອົາລູກໄປສຶກສາທຳມະນຳແມ່ນບໍ່? ໄດ້ຍິນວ່າ ໂດຍ ໃນອັນຄ້າຍທຳມະທີ່ວ່າທາງປ້າຄຸນດີເພິ່ນກຳລັງບໍລິຫານຊ່ວຍກັບປ້າປານີໃນປັດຈຸບັນນີ້ເນາະ ເຫັນວ່າຜົນທີ່ວ່າໄດ້ຮັບອອກມາຈາກລູກຫຼານເຮົານີ້ດີຂຶ້ນຫຼາຍບໍ່? ໂດຍ ເຫັນມີຄວາມປ່ຽນແປງຫຼາຍຂຶ້ນເນາະ. ເຈົ້າ ເຫັນວ່າການຈັດຄ້າຍທຳມະນີ້ມີຄວາມສຳຄັນຫຼາຍ ແລະ ມີຜົນປະໂຫຍດຕໍ່ສັງຄົມ. ເຈົ້າ ໂດຍສະເພາະເດັກນ້ອຍປັດຈຸບັນ ລວມທັງໄວລຸ້ນ ກໍຈະຕິດກັບໂລກໂຊຊຽວຫຼາຍ ຄືເຮົາເຫັນນີ້ເນາະ. ເຈົ້າ ແມ່ນໆ ຈະຕິດກັບຫຼິ້ນມືຖືຕ່າງໆ ແລ້ວກໍການເສບຢາ ດົມກາວ ຫຼືວ່າລວມໄປເຖິງຫຼິ້ນການພະນັນນີ້ນະ. ເຈົ້າ ໄປເຖິງ ເຈົ້າ ຖ້າຫາກວ່າຫຼາຍຄົນກ້າວເຂົ້າມາສູ່ນະ ທຳມະ ຫຼືວ່າການຮຽນຮູ້ສຶກສາໂຕນີ້ນະ ໂດຍສະເພາະແມ່ນປ້າເພິ່ນເນາະ ຈັດຄ້າຍທຳມະນີ້ ແມ່ນຖືວ່າມີຜົນປະໂຫຍດຕໍ່ສັງຄົມຫຼາຍ ກໍຖືວ່າຢາກໃຫ້ເພິ່ນຂະຫຍາຍຂຶ້ນນັ້ນແຫຼະ ຢ່າງກວ້າງໄກ. ເຈົ້າ ແລະ ຂ້ານ້ອຍກໍຈະຂໍເປັນອີກຄົນໜຶ່ງທີ່ຢູ່ເບື້ອງຫຼັງ ແລ້ວກໍເປັນຈິດອາສາຊ່ວຍເພິ່ນເນາະ. ເຈົ້າ ແລ້ວກໍຖືວ່າໃນໄລຍະນີ້ ຫຼືວ່າໄລຍະສຸດທ້າຍ ໃນໄລຍະທີ່ເຮົາສົນທະນາກັນໃນມື້ນີ້ເນາະ ກໍຢາກຂໍໃຫ້ທ່ານນີ້ໄດ້ຝາກທຳມະສັ້ນໆ ໃຫ້ກັບບັນດາທ່ານທີ່ກຳລັງຢາກຈະເຂົ້າມາສຶກສາທຳມະແບບນີ້ ໃຫ້ຝາກເປັນຄະຕິເຕືອນໃຈໃຫ້ກັບທ່ານຜູ້ຊົມໄດ້ຕິດຕາມຮັບຊົມ. ໂດຍ ບັນດາທ່ານເນາະ ຊີວິດເຮົາກໍແສນສັ້ນຫັ້ນນະ ເຮົາເຫຼືອເວລາບໍ່ຫຼາຍແລ້ວທີ່ຈະຢູ່ໃນໂລກໃບນີ້. ສະນັ້ນ ການຮຽນທຳມະນີ້ກໍຄືເປັນການຮຽນຮູ້ຕົວຂອງເຮົາເອງ ຊຶ່ງທຸກຄົນປາສະຈາກບໍ່ໄດ້ຢູ່ແລ້ວເນາະ ແລະ ບໍ່ເປັນເລື່ອງທີ່ຍາກເລີຍ. ເຮົາສາມາດຮຽນທຳ ສຶກສາທຳ ແລ້ວກໍປະຕິບັດທຳ ຄຽງຄູ່ກັບການໃຊ້ຊີວິດປະຈຳວັນຂອງເຮົາໄດ້ເລີຍເນາະ ບໍ່ວ່າຈະເປັນໃນຄອບຄົວ ຈະເປັນໃນສັງຄົມ ຫຼືວ່າທຸກຢ່າງເນາະ ການປະຕິບັດໜ້າທີ່ວຽກງານ ຖ້າຫາກວ່າເຮົານຳທຳມະມາໃຊ້ກັບຊີວິດປະຈຳວັນ ມັນກໍຈະເຮັດໃຫ້ຊີວິດຂອງເຮົາຈະເລີນຮຸ່ງເຮືອງຂຶ້ນເນາະ. ເຈົ້າ ກ່ອນອື່ນກໍຕ້ອງຂໍຂອບໃຈກັບທາງທ່ານຫຼາຍໆ ທີ່ວ່າໄດ້ສະຫຼະເວລາມາຮ່ວມສົນທະນາທຳໃນມື້ນີ້. ຂໍຂອບໃຈອີກເທື່ອໜຶ່ງ. ໂດຍ ເຈົ້າ ທ່ານຜູ້ຊົມ, ສຳລັບໄລຍະນີ້ຈະໃຫ້ບັນດາທ່ານໄປຕິດຕາມຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ ແລ້ວຄ່ອຍກັບເຂົ້າມາສູ່ໃນໄລຍະຕໍ່ໄປຂອງທາງລາຍການ.